ສະບາຍດີທຸກຄົນ, ມື້ນີ້ມາພົບກັບແຊນແນວຂອງນ້ອງວັນສະຕໍຣີອີກແລ້ວ ເຢ້. ມື້ນີ້ເນາະ ກໍຢາກມາຊີ້ແຈງເລື່ອງຜົມກ່ອນ, ໄປຕັດຜົມມາໃໝ່ ແລ້ວກໍໄປຕັດໜ້າມາ, ຖ້າບໍ່ຄືຂໍອະໄພ. ພະຍາຍາມເອົາຄົນ ແຕ່ມັນກໍຍັງຫຼົງຢູ່ຄືເກົ່າ. ມື້ນີ້ເນາະ ນ້ອງວັນກໍຈະມາຣີວິວແວ່ນສະກຸດຊີທັງໝົດທີ່ຊື້ມາໃໝ່ສີ່ໂຕນັ້ນເອງເນາະ. ແລ້ວດຽວຈົບຄລິບນີ້ຕອນຄ່ຳ ນ້ອງວັນອາດຈະເຮັດຮັບແທັກສະກຸດຊີເນາະ, ສະກຸດຊີແທັກ ແທັກ ແທັກນັ້ນເອງ. ນີ້ຄືໄປຕັດຜົມໃໝ່ ອາດຈະເຫັນນ້ອງວັນແບບຕະຫຼອດເວລາ ຂໍອະໄພເນາະ, ຄືແບບລຳຄານຜົມໃໝ່ແບບສຸດໆ. ອາດຈະເຫັນໜຶ່ງຄົນຢູ່ນີ້ ໜຶ່ງຄົນຢູ່ຫັ້ນເດເນາະ. ສອງຄົນຢູ່ໃນຫ້ອງກັບເຮົາ ກໍຄືເອື້ອຍໂສມອອກໄປຂ້າງນອກແລ້ວ ແລ້ວກໍເອື້ອຍຈາມີຢູ່ນຳນີ້ເນາະ. ກໍຈະມາຣີວິວສະກຸດຊີໃໝ່ທັງໝົດທີ່ຊື້ມາກັນ ຢູ່ໃນຖົງສີດຳທີ່ບໍ່ມີຫຍັງອັນນີ້ເລີຍ. ຊິ້ນແລກເນາະ ກໍຈະເປັນມີດຽມບັນເດີ ບໍ່ແມ່ນມິນິ ມີດຽມບັນ. ດຽວມັນຈະແພນຫຼັງກ້ອງໃຫ້ເບິ່ງເນາະ. ຈະເປັນມີດຽມບັນເນາະ, ໜ້າແບບແບ້ວສຸດໆເລີຍ, ເປັນໜ້າອັນ ເຮົາຄິດວ່າເປັນໜ້າອັງປັງແມນ ແລ້ວມັນກໍມີຕຳໜິທີ່ມາຈາກໂຕມັນເອງ. ເປັນບັນສີຂຽວເນາະ, ທີ່ຊື້ມັນມາກໍເພາະວ່າ ຫັ້ນແຫຼະ ນ້ຳຫວານ ຄືນ້ຳຫວານບໍ່ມີບັນສີຂຽວ ກໍເລີຍຊື້ມັນມາເນາະ. ດຽວໄປເບິ່ງໂຕຕໍ່ໄປ. ເລີຍເນາະ ເປັນບັນຫົວໃຈ ຈັມໂບ້ບັນຫົວໃຈເນາະ. ເປັນບັນໜ້າຫົວໃຈ ມີຕຳໜິມາຈາກໂຮງງານເດີ ແລ້ວກະຫຸ່ມສະໂລເນາະ. ດຽວແພນຫຼັງກ້ອງໃຫ້ເບິ່ງ. ນ້ຳຫວານຈະບໍ່ຂໍເວົ້າຫຍັງຫຼາຍເນາະ, ບີບແລ້ວ ແລ້ວກໍໄປຊິ້ນໃໝ່ເລີຍ. ໂຕຕໍ່ໄປກໍຈະເປັນ ກະແມ່ນລະ ຈັມໂບ້ບັນສີເຫຼືອງເນາະ, ຈັມໂບ້ບັນເຫຼືອງເນາະ. ໜ້າແບບບໍ່ພໍໃຈຫຍັງມາ ຫຼືແບບຖືກຢາບເອື້ອ, ໂຕນີ້ບໍ່ມີຕຳໜິເລີຍເນາະ, ແຕ່ວ່າມາຢູ່ກັບເຮົາດຽວກໍມີເນາະ, ບໍ່ຕ້ອງເປັນຫ່ວງ. ໄປລະ ອາດຈະມືດເພາະວ່າແສງມັນແບບ ຕາຍລະ ແປງແສງເພື່ອຣີວິວສະກຸດຊີເລີຍ. ສີເຫຼືອງແບບນີ້ເລີຍ, ດຽວແພນຫຼັງກ້ອງໃຫ້ເບິ່ງ. ນີ້ເນາະ ກໍຈະເປັນບັນໜ້າເຫຼືອງຊະອີເລີຍ. ໂຕສຸດທ້າຍນີ້ຢາກຈະບອກເລີຍວ່ານ້ຳຫວານໂຄດມັກມັນເລີຍເນາະ, ເພາະວ່າມັນເປັນໄຮໄລທີ່ນ້ຳຫວານເຫັນແລ້ວ ຊື້ເລີຍ ບໍ່ຄິດອີ່ຫຍັງຫຼາຍເນາະ. ດຽວໄປເບິ່ງກັນເລີຍວ່າຄືອີ່ຫຍັງ, ກໍຄືອັນນີ້ກັນເລີຍ. ເທມ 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 ເຮ ໜ້າຮັກບໍ່ທຸກຄົນ? ມັນເປັນເບດດໍ ຖ້ານ້ຳຫວານຈື່ບໍ່ຜິດ ມັນກໍຊື່ເບດດໍແມ່ນບໍ່? ແມ່ນຫຍັງ ມັມມີ ຫຼືແມ່ນຫຍັງສັກຢ່າງຫັ້ນແຫຼະ. ທີ່ນ້ຳຫວານເຫັນເຂົາທີ່ຣີວິວສະກຸດຊີ ເຂົາບອກວ່າມັນສະໂລທີ່ສຸດໃນຄໍເລັກຊັນແລ້ວເນາະ. ແລ້ວກໍນ້ຳຫວານຊື້ມາຜິດສີ ມັນມີສອງສີ ສີຊົມພູກັບສີເຫຼືອງ, ນ້ຳຫວານກໍເລີຍເລືອກສີເຫຼືອງມາເນາະ. ດຽວແພນຫຼັງກ້ອງໃຫ້ເບິ່ງ. ນີ້ເນາະ ກໍຈະເປັນເຈົ້າຕົວມັນ, ນ້ຳຫວານບໍ່ຂໍແກະອອກມາຈາກຖົງເດີ. ເອີ້ນວ່າແພັກເກັດກໍໄດ້ເນາະ, ແຕ່ວ່ານ້ຳຫວານບໍ່ເອີ້ນ ເພາະວ່າມັນບໍ່ໄດ້ສວຍງາມຄືແພັກເກັດທີ່ແທ້ຈິງເນາະ. ໂອເຄ ກໍປະມານນີ້ແຫຼະເນາະ. ມັນກໍມີຕຳໜິມາຈາກຮ້ານ ກໍຄືແຕກໝ່ອງຄໍເນາະ ກັບອັນ ນີ້ ເຫັນບໍ່? ກໍມີປະມານນີ້ເນາະ. ດຽວຖ້າເທື່ອໜ້ານ້ຳຫວານໄປເນາະ ນ້ຳຫວານກໍຈະຊື້ເປັນເຄ້ກອີ່ຫຍັງມະມ່ວງມາ ທີ່ຕິດໃຈໄປແຕ່ມື້ນີ້ ຄືມາມື້ວານນີ້ ຄືແມ່ເຖົ້າກັບນ້າໃຫ້ຊື້ແຕ່ສີ່ຊິ້ນເທົ່ານັ້ນ ກໍເລີຍຊື້ມາສີ່ຊິ້ນເນາະ. ໂອເຄ ດຽວນ້ຳຫວານຂໍບອກກ່ອນເນາະ ຂອງພວກນີ້ເນາະ ນ້ຳຫວານຈະຖາມທຸກຄົນວ່າໃຜຢາກໄດ້ບໍ່? ຖ້າມີໃຜຢາກໄດ້ເນາະ ກໍຄອມເມັນບອກນ້ຳຫວານເລີຍ. ດຽວນ້ຳຫວານໄປຮອບໜ້າ ນ້ຳຫວານຈະຊື້ມາໃຫ້ເນາະ. ບໍ່ແພງເດີ ຂໍສະເລ່ຍລາຄາເຕັມໆເລີຍ. ໂຕນີ້ນ້ຳຫວານຈະຂາຍໃຫ້ລາຄາ 10,000 ກີບ. ໂຕນີ້ ເອີຍ ບໍ່ແມ່ນ ບໍ່ແມ່ນ ຫົວລະ ຂາຍໃຫ້ລາຄາ 12,000 ກີບເນາະ. ໂຕນີ້ກໍ 12,000 ກີບ ເປັນໄຊໃຫຍ່ 12,000 ກີບ. ໂຕນີ້ 7,000 ກີບ ເປັນມີດຽມເນາະ, ມິນິນ້ຳຫວານບໍ່ຮູ້. ແລ້ວກໍຈະເປັນໂຕນີ້ ໂຕນີ້ນີ້ 30,000 ກີບເດີ. ຖ້ານ້ຳຫວານຈະຂາຍ ນ້ຳຫວານຂາຍ 30,000 ກີບເນາະ. ໂອເຄ ດຽວມື້ນີ້ຂໍຕົວລາໄປພຽງເທົ່ານີ້ເນາະ. ຜູ້ໃດຢາກໄດ້ຫຍັງກໍຢ່າລືມຄອມເມັນມາເລີຍເດີ. ດຽວນ້ຳຫວານຈະຖິ້ມແບບລາຍລະອຽດຫຍັງໄວ້ໃຕ້ລ່າງຄລິບເນາະ, ກໍຢ່າລືມໄປກົດເບິ່ງກັນເດີ. ມື້ນີ້ນ້ຳຫວານກໍຂໍຕົວລາໄປກ່ອນ, ຢ່າລືມກົດໄລ ຊັບສະໄຄຣບ໌ ນ້ຳຫວານແດ່ເດີ. ເບດດໍ ແລະ ບັນຕ່າງໆ ຂໍຕົວລາໄປກ່ອນ ເພາະຈະໄປຖ່າຍປົກຄລິບ ປົກຄລິບຫຼົງລະ. ບາຍບາຍ.